ເອົາ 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 ລຸກໄດ້ບໍ່ທ່ານໝໍ? ເອົາ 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 ຂະຫຍັບ ຂະຫຍັບ ເອົາ ໂອ້ ລຸກໄດ້ແລ້ວພີ່ນ້ອງເອີຍ. ໄດ້ ຍ່າງແລ້ວບັດນີ້ ໄດ້ແລ້ວ. ໄຄແດ່ແຫຼະເນາະ. ໂດຍ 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 ໂດຍ. ແຂງແຮງຂຶ້ນມາໜ້ອຍໜຶ່ງພີ່ນ້ອງເອີຍ ທາງທ່ານໝໍ. ສູ້ໆ ທ່ານໝໍເອີຍ. ໂດຍ ໂດຍ. ເຮົາກໍເປັນກຳລັງໃຈໃຫ້. ປໍ ນອນໃນນີ້ຕິ? ໂດຍ. ໂອ້ ຝົນບໍ່ສາດໃສ່ບໍ່ ຄັນຝົນຕົກນີ້? ບໍ່ນະ. ໂອ້ ບັດທາງໃນໃຜນອນຊະທ່ານໝໍ? ບໍ່ມີໃຜ. ບໍ່ມີໃຜ. ອັດປະຕູຕັບອາຈານ. ອໍ. ນອນຢູ່ນີ້ນະມັນສະຫວ່າງ ສະຫວ່າງໃຈ ມັນໂລ່ງເນາະ. ມັນໂລ່ງ. ນອນຢູ່ຫັ້ນມັນບັດຮ້ອນແດ່ໜ້ອຍໜຶ່ງ. ຮ້ອນແດ່ ກາງຄືນເບິ່ງກາງຄືນໃຜຄົນແຖວປ່າດົງ. ອໍ. ໄປຫາການຫາຫຍັງກໍມາແວ່. ໂດຍ ໂດຍ ໂດຍ. ໂອເຄ. ຈະໄດ້ດຽວນີ້ພັດທະນາໄປຫາກະ ເວົ້າຫັ້ນບໍ່ໄດ້ເນາະ. ເທີຢູ່ດີມີແຮງມາເທີ ສົມມຸດວ່າ ເທີແຮງ ເທີແດງແຮງມາ ສົມມຸດ ເວົ້າ ເວົ້າມາ ເນາະ. ກະເຮົາຊິຕັດປິດຕັດປ່ອງກໍບໍ່ໄດ້ໃນໂລກ. ເພາະວ່າໂລກມັນບໍ່ໄດ້ຫ້ອມ ໂລກກວ້າງເນາະ. ສົມມຸດຕົວໜ້າໄປກະ ໂອ້ ບໍ່ເອົາແລ້ວ ນັ້ນກະຢ່າແລ້ວ. ກະຟັງໄປນະ ຟັງໄປ. ຄັນເລື່ອງຜູ້ແຊຜູ້ສາວນີ້ ຕອນນີ້ເອົາບໍ່ໄດ້. ບໍ່ໄດ້ ແລ້ວ ຄັນແມ່ນຕອນນີ້ນະ ບໍ່ໄດ້ຕອນນີ້ ເຮັດແນວໃດກໍບໍ່ໄດ້. ບໍ່ໄດ້. ວ່າຊິດີສ່ຳໃດກໍບໍ່ເອົາບໍ່? ບໍ່ເອົາ. ເປັນແນວໃດຍັງບໍ່ເອົາ? ບໍ່ເອົາ. ເຮົາກໍເຮັດວຽກເຮັດການບໍ່ໄດ້ແນ່ ເຮັດວຽກເຮັດການບໍ່ໄດ້. ຢ້ານເພິ່ນຕີ ຢ້ານເພິ່ນຕີເພິ່ນຊານ ແຕ່ເຮົາເຮັດວຽກເຮັດການໄດ້ ໝູ່ກໍຍັງຕີ. ຕອນເຮົາມີເຫື່ອມີແຮງ ເພິ່ນກໍຍັງຕີ ຍັງອັນນັ້ນເນາະ ຍັງບໍ່ຢາກໄດ້. ເຮົາບໍ່ໄດ້ເປັນຫຍັງກໍ ເພິ່ນມອງວ່າທ່ານໝໍນີ້ບໍ່ດີພໍ. ບໍ່ດີ ເຖິງວ່າຂີ້ຄ້ານພ້ອມ ເຖິງວ່າຂີ້ຄ້ານພ້ອມ. ເຖິງມາປັດຈຸບັນນີ້ແຮງເຮັດຫຍັງບໍ່ໄດ້ ແຮງຊິກວ່ານີ້ແລ້ວ. ເຮັດຫຍັງບໍ່ໄດ້ ເຂົາຈະວ່າຄ້ານອີກ. ບໍ່ໄດ້ວ່າຄ້ານແລ້ວ ເຂົາເວົ້າທາງອື່ນພຸ້ນແລ້ວບາດ. ເລີຍຢ່າ. ອໍ ໃຫ້ໝູ່ ໃຫ້ໝູ່ໂຊກດີ. ບໍ່ເອົາບໍ່ສາວແຕງອ່ອນ? ບໍ່ ອັນນີ້ກະ ກໍບໍ່ທັນຕັດວິເສດ ລາວມາກໍມາ ລາວບໍ່ມາຢ່າ. ອໍ ລາວກໍມາຫຼິ້ນນຳຢູ່ບໍ່ ຕັ້ງແຕ່ຂຶ້ນເຮືອນນີ້? ບໍ່ໄດ້ ບໍ່ເຫັນເດ້. ບໍ່ເຫັນເລີຍ. ບໍ່ ແມ່ນບໍ່ໄກເດ້. ຄັນລາວມາ ລາວກໍ ລາວມາຜູ້ດຽວລາວບໍ່? ມາ ລາວກໍມາກັບລູກລາວອີກ. ບໍ່ແມ່ນບໍ່ ລາວມາຜູ້ດຽວ? ບໍ່ເດ້. ຄັນມາຜູ້ດຽວນີ້ ທ່ານໝໍຊິເຮັດແນວໃດກັບລາວ? ບໍ່ໄດ້ເຮັດແນວໃດແລ້ວ ເຮັດຫຍັງບໍ່ໄດ້. ບ້ານຢູ່ກາງປ່າແບບນີ້. ລາວມາປ້ຳທ່ານໝໍນີ້ ທ່ານໝໍຊິເຮັດແນວໃດບາດນີ້? ລົ້ມແລ້ວ ປ້ຳກໍໄດ້ໄປມາ ຍອມແລ້ວ ຍອມແລ້ວ ຍອມແລ້ວ. ເວົ້າໄປຊື່ດອກ ເຮົາກໍແຄ່ເດົາຊື່ໆ ແຕ່ຈິງຈັກເຂົາມັກຫຼືບໍ່ມັກ ເຮົາບໍ່ຈັກ ອັນນີ້ຫັ້ນນະ. ແຕ່ທ່ານໝໍກໍບໍ່ໄດ້ຄິດຫຍັງກັບເພິ່ນບໍ່? ບໍ່ ບໍ່ຄິດກັບຜູ້ໃດນະ ບໍ່ຄິດກັບຜູ້ໃດ. ບໍ່. ຢູ່ຊົມເຮົາຢູ່ໄດ້ເນາະ. ຢູ່ໄດ້ ຢູ່ຊຳເຮົາຢູ່ໄດ້. ບາດໝູ່ວ່າ ໂອ້ ເອົາບໍ່ ຜູ້ນັ້ນບໍ່ ເອົາບໍ່ ຜູ້ນີ້ບໍ່. ແລ້ວຂ້ອຍກໍເລີຍຕອບ ຂ້ອຍບໍ່ເອົາ ແຕ່ວ່າຂ້ອຍຢ້ານເປັນຫວັດເກົ່າ. ຢ້ານເປັນແບບເກົ່າ ກໍຢ້ານເຈັບຄືເກົ່າ. ຄັນເຈັບ ເຈັບປວດຄືເກົ່າ. ເຈັບ ບໍ່ໄດ້ ຊັ້ນເຈັບກວ່າໄຟໄໝ້ ກວ່າໄຟໄໝ້ ກວ່າລົດລົ້ມອີກ ກວ່າຮອດລົດລົ້ມ ລົດລົ້ມຍັງຄືນມາເດ້. ອໍ ຄັນມັນເຈັບຮອບນີ້ນີ້ ບໍ່ລອດແທ້ໆແມ່ນບໍ່? ບໍ່ລອດໄດ໋ ເຈັບກວ່າໄຟໄໝ້ ເຈັບ. ຢ່າ ບາດນີ້ມັນວາຍແລ້ວ ບາດນີ້ ມັນວາຍແລ້ວ ວາຍເຈັບແລ້ວ ມັນວາຍເຈັບກະທຳໂຕໃໝ່ເນາະ. ວາຍແລ້ວ ວາຍເຈັບ ທຳໂຕໃໝ່ກະສ້າງຊີວິດໃໝ່. ໂດຍ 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 ກະຊິຢູ່ແບບນີ້. ໂດຍ ລຸກໃໝ່ ນັ່ງໃໝ່ ເກີດໃໝ່ ໄປໃໝ່ ນຳທາງເສັ້ນໃໝ່ ຢູ່ບ່ອນໃໝ່ ບໍ່ໂສກບໍ່ເສົ້າຄືເກົ່າ. ບໍ່ ບໍ່. ແຕ່ວ່າບາງສິ່ງບາງຢ່າງກໍຄິດມາກໍຍັງຕຳຈິດຕຳໃຈຢູ່ບໍ່? ຕຳຢູ່ ຕຳຢູ່ ແຕ່ກໍນ້ຳຕາກໍຍັງໄຫຼຄືເກົ່າ. ໄຫຼຄືເກົ່າ ແຄ່ມັນຕຳແຮງ. ໂອ້ ຄັນມັນຕຳແບບວ່າມັນຄິດມາແບບເລື່ອງອະດີດເກົ່າໆເນາະ ມັນຄິດມາແລ້ວມັນຊ້ຳໃຫ້ເຮົາຊ້ຳແບບນັ້ນບໍ່? ຊ້ຳຕື່ມນີ້ກໍ ອໍ ນ້ຳຕາໄຫຼອອກຄືກັນ. ບໍ່ແມ່ນປັ້ນແມ່ນແຕ່ງ ບໍ່ແມ່ນເອົານ້ຳໃສ່ໄດ້ຕານະ ມັນອອກໃສ່ ມັນອອກໂດຍອັດຕະໂນມັດ. ມັນອອກໂດຍໂຕມັນເອງ. ອອກໃຫ້ເຫັນແລ້ວໄດ໋. ອໍ ອອກໃຫ້ເຫັນໃຫ້ເບິ່ງແລ້ວໄດ໋ ບໍ່ແມ່ນວ່າຊິເຮັດເອົາທຳເອົາໄດ໋. ອອກໃຫ້ເບິ່ງໃຫ້ເຫັນໂລດ. ໃຜພົບຈັ່ງເຫັນ ໃຜເປັນ ໃຜເປັນຈັ່ງພໍ້. ບໍ່ຢາກພົບ ບໍ່ຢາກພໍ້ ທາງເວັ້ນຫາກບໍ່ມີ. ໃຜຊິຢາກພົບ ເຮົາຊິເວັ້ນໄປໃສ ມັນເປັນເລີຍ. ມັນເກີດມາແລ້ວເນາະ ມັນເກີດມາກໍຈຳເປັນ ຈຳເປັນຕ້ອງຢູ່ກັບມັນ. ຕ້ອງທົນກັບມັນ ທົນກັບມັນ ສູ້ຊົນມາ ໃຫ້ມັນຜ່ານຕອນຈຸດນັ້ນໄດ້ ມັນກໍດີຂຶ້ນມາເອງ ດີຂຶ້ນມາ. ອໍ ເພາະວ່າ ເຫັນບໍ່ ຂ້ອຍວາງຫັ້ນຊະ. ແນວໃດ? ຂ້ອຍວາງຫັ້ນກະມີແຕ່ໄຫ້ແຕ່ຮ້ອງ ຫຼາຍອັນຫຼາຍຢ່າງ ຄົບ ຂຶ້ນມາອອກນ້ຳຕາ. FC ວ່າ ບາງຄົນເພິ່ນກໍວ່າທ່ານໝໍເຮັດເອົາ ແມ່ນບໍ່? ແທ້ຈິງທ່ານໝໍອະທິບາຍໃຫ້ເພິ່ນຟັງແດ່ ທ່ານໝໍເຮັດເອົາ ບໍ່ໄດ້ເຮັດເອົາແລ້ວ ໃຜເປັນ ເມື່ອກ່ອນນະນະ ແຕ່ບໍ່ແມ່ນຕອນນີ້ດອກ ເປັນເມື່ອກ່ອນນະນະ. ໃຜເປັນຈະກ່ອນ ໃຜເປັນຈັ່ງພົບ. ອໍ ໃຜໃຫ້ລອງເບິ່ງເດີ. ລອງເບິ່ງໃຫ້ເປັນແບບນີ້. ໃຫ້ເປັນວ່າໄດ້ຈັ່ງເປັນ. ບໍ່ໄດ້ຄິດວ່າເຮັດເອົາ ວາງແຜນວ່າຢ່າງຊັ້ນຢ່າງຊີ້. ບໍ່ ບໍ່ ອັນນີ້ເລື່ອງຈິງເລີຍ ຄວາມຈິງ ຄວາມຈິງທີ່ເຈົ້າຂອງບໍ່ມີຫຍັງຈັກຢ່າງແມ່ນບໍ່? ບໍ່ ບໍ່. ຖ້າວ່າໃຜຄືທ່ານໝໍນີ້ ຈັ່ງພົບ ຈັ່ງເຫັນ ຈັ່ງເປັນ. ບໍ່ໄດ້ເຮັດວ່າ ລອງເບິ່ງເດີ ລອງເບິ່ງໂລດ. ບໍ່ໄດ້ເຮັດວ່າທ່ານໝໍເຮັດແບບນັ້ນ ໂອ້ຍ ເຫັນຄືເຂົາວ່າ ໂອ້ ຂີ້ຄ້ານ ຢ່າງຊັ້ນຢ່າງຊີ້ ບໍ່ຢາກເຮັດຫັ້ນເຮັດນີ້. ເຮັດຈັກຊິເຮັດຫຍັງ ບໍ່ມີຫຍັງ ຊິໄປນາກໍນາບໍ່ມີ ຊິລ້ຽງຄວາຍກໍຄວາຍບໍ່ມີ. ຢາກເຮັດຢູ່ເນາະ ຊິໄປຂຸດກໍສຽມກໍບໍ່ມີ ຂ້ອງກໍບໍ່ມີ ເຂົ້າກິນກໍຊິບໍ່ມີແຫຼະ. ໃຜເປັນຈັ່ງພົບ ໃຫ້ພົບໃຫ້ພໍ້ກ່ອນເດີ ໃຜກໍດີ. ແບບນັ້ນຊີວິດຂອງທ່ານໝໍໃນຊີວິດຈິງ ພີ່ນ້ອງເອີຍ ແຕ່ຜ່ານມາປັດຈຸບັນນີ້ລາວກໍດີຂຶ້ນມາໜ້ອຍໜຶ່ງ. ໂດຍ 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 ລາວກໍສ່ຳວ່າເກີດໃໝ່. ໂດຍ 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 ສ່ຳວ່າ ສົມມຸດວ່າຕາຍແລ້ວເກີດໃໝ່ເສຍ ເຂົາວ່າຈັ່ງຊັ້ນເນາະ ຍອມຮັບສາລະພາບເບິດ. ອັນນີ້ກໍຄືເລື່ອງຈິງ ສ່ຳລາວເກີດໃໝ່ແລ້ວ ລາວກໍມີດິນມີເຮືອນເປັນຂອງຕົວເອງ. ໂດຍ ກໍສ່ຳເກີດໃໝ່ ແຕ່ທ່ານໝໍຢູ່ປັດຈຸບັນແຕ່ກີ້ ທ່ານໝໍບໍ່ໄດ້ມີຫຍັງແມ່ນບໍ່ລະ? ໂຕກົນໂລນ ສົ້ງກັບເສື້ອຕົວດຽວ. ທ່ານໝໍລາວກໍຍັງວ່າສົ້ງກັບເສື້ອຕົວດຽວແຕ່ກີ້ຜ່ານມາ. ປັດຈຸບັນນີ້ລາວກໍມີເຮືອນມີດິນ ໂດຍ ກໍຊ່ຳນີ້ກໍ ໂດຍ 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 ລາວກໍດີໃຈແລ້ວທີ່ ໂດຍ ລາວສ່ຳວ່າລາວຟື້ນຂຶ້ນມາໃໝ່ແບບເປັນຄົນໃໝ່ໆຫັ້ນນະ. ໂດຍ ໂດຍ ຖ້າວ່າໃຜຢາກພົບຢາກເຫັນແຫຼະ ໃຫ້ລອງເບິ່ງເດີແບບນີ້ນະ. ໃຜກໍຢາກພົບຢາກພໍ້ແຫຼະ ທ່ານໝໍ ແຕ່ວ່າ ຢາກພົບຢາກພໍ້ ທາງເວັ້ນຫາກບໍ່ມີແບບຂ້ານ້ອຍນະ. ຖ້າວ່າໃຜຢາກພົບຢາກພໍ້ລະໃຫ້ລອງເບິ່ງແບບນີ້ໂລດ. ລອງເບິ່ງເດີ ລອງເບິ່ງໂລດ ລອງກໍເຫັນໂລດ ລະເວົ້າ ລະຈຸໂລຢູ່ແລ້ວບາດ. ແຕ່ກີ້ເຂົາວ່າ ເຮົາໄດ້ຍິນ FC ຫຼາຍທ່ານ ເຮົາກໍໄດ້ດູໃນຄລິບແຫຼະ ທີ່ວ່າຕອນແຕ່ກີ້ເນາະ ປັດຈຸບັນແຕ່ກີ້ທ່ານໝໍກະ ເພິ່ນວ່າທ່ານໝໍນີ້ບໍ່ຢາກເຮັດວຽກບໍ່ ຫຼືວ່າຈັ່ງໃດ ຢາກເຮັດຢູ່ ແຕ່ລາວກໍບໍ່ມີວຽກບໍ່ມີງານເຮັດ. ບໍ່ມີແນວເຮັດ. ບໍ່ ລາວກໍບໍ່ມີແນວເຮັດ ແລ້ວກໍຢາກເຮັດຢູ່ເນາະ ແຕ່ກີ້ກໍໄດ້ ບໍ່ແມ່ນວ່າບໍ່ຢາກເຮັດ ແຕ່ວ່າມັນຈັກຊິເຮັດຫຍັງ ແບບວ່າຢູ່ບ້ານເຮົາກໍຢູ່ແທ້ພໍສ່ຳນີ້ ໄປສ່ວນຫຼາຍກໍກົນມັນ ດຳໄຮ່ດຳນາກໍສ່ຳນັ້ນແຫຼະ ວິດຫັ້ນກໍບໍ່ມີ. ບໍ່ມີ ວ່າຊິ ເຂົາຊິຈ້າງໄປຢູ່ ທ່ານໝໍເພິ່ນກໍໄປເຮັດຢູ່ ແຕ່ວ່າເລັກໆນ້ອຍໆເພິ່ນກໍໄປ ກໍສົມແຮງຄົນເຖົ້າຫັ້ນແຫຼະ. ເພິ່ນກໍອາຍຸເພິ່ນກໍຫຼາຍ ເພິ່ນກໍໄປຊ່ຳເພິ່ນເຮັດໄດ້. ແມ່ນບໍ່ທ່ານໝໍ? ແມ່ນ. ກໍບໍ່ໄດ້ວ່າ ທ່ານໝໍກໍບໍ່ໄດ້ກິນເຫຼົ້າກິນເບຍກິນຫຍັງລະວ່າແຕ່ກີ້? ບໍ່ ບໍ່ ບໍ່. ແບບວ່າ ຂອງສິ່ງທີ່ມຶນມັນເມົານະບໍ່ມີ. ບໍ່ໄດ້ເຂົ້າປາກ. ບໍ່ ບໍ່ ບໍ່. ຢູ່ແບບນີ້ເນາະ. ສິ່ງທີ່ມັນມຶນມັນ ມຶນເມົາ ມຶນເມົາຢູ່ໃນຮ່າງກາຍ ບໍ່ເອົາມາໃກ້. ແຕ່ເກີດມາເຄີຍກິນບໍ່? ກິນຫຍັງ? ກິນເຫຼົ້າກິນ ບໍ່ນະ ບໍ່ກິນ ມັນເມົາ ມັນນອນຍາກ. ຢ້ານວ່າຄືຜູ້ບາງຄົນອົກຫັກຢ່າງຊັ້ນຢ່າງຊີ້ ວ່າເມຍປະເມຍຖິ້ມ ກິນເຫຼົ້າເມົາສຸລາຢ່າງນັ້ນຢ່າງນີ້ ເຄີຍບໍ່? ບໍ່. ຊີວິດທ່ານໝໍ ເຮົາຖາມຈິງໆ ເຮົາບໍ່ຕ້ອງໂກຫົກ. ຖ້າວ່າເຮົາເປັນແບບນັ້ນນະ ເຮົາມາກິນເຫຼົ້ານີ້ ແຮງເຂົາຊິເວົ້າຕື່ມເຮົາອີກ. ແຕ່ເຮົາບໍ່ກິນເຫຼົ້າເມົາຢານີ້ ໝູ່ກໍຍັງເວົ້າເອົາແລ້ວ. ຍັງເວົ້າຊ່ຳນີ້ເນາະ. ຄັນໄປກິນເຫຼົ້າກິນຢາ ກິນເຫຼົ້າກິນຢາ ເມົາໂທເລເທທາມານີ້ ເຂົາແຮງບໍ່ຢາກເບິ່ງໜ້າ. ໄປຫາຂຶ້ນເຮືອນຄົນນີ້ ໄປດ່າຄົນຈັ່ງຊີ້ ເຂົາແຮງເວົ້າ. ແຕ່ລັກລີ້ຢູ່ນີ້ ໝູ່ກໍຍັງເວົ້າ ເວົ້າ ເວົ້ານີ້ຊະ. ໝູ່ກໍຍັງເວົ້າໃສ່. ວ່າຫັ້ນເດ້ ວ່າຫັ້ນຂ້ອຍນະ ເຫັນບໍ່ ຂ້ອຍໃຫ້ໄປ ເອົາບ່ອນຢູ່ກໍບໍ່ມີ. ຢູ່ນຳໃຜເຂົາກໍບໍ່ຢູ່. ຢູ່ນຳໃຜເຂົາກໍບໍ່ຢູ່. ເຖິງຊິໃຫ້ເຂົາຢູ່ນັ້ນ ວ່າຊິວ່າໄປຢູ່ເສນາ ເຂົາກໍຢ້ານເຮົາຜູກຄໍຕາຍໃສ່ເຂົາ. ໄປຢູ່ເດີນໆນັ້ນ ເຂົາກໍຢ້ານເຮົາຜູກຄໍຕາຍໃສ່ເຮືອນເຂົາ ເຂົາກໍເອົາໄວ້ຢູ່ແຫຼະ ເຮົາບໍ່ມີເຮົາສູດເດ້ ຢູ່ແຕ່ໂຕຄົນໂລດນີ້. ຖ້າໃຜຢາກພົບຢາກພໍ້ລະໃຫ້ລອງເບິ່ງແບບນີ້ໂລດ. ຊີວິດທ່ານໝໍເລີຍຕົກ ຕອນນັ້ນນະ ຕົກຢູ່ໃນແບບວ່າຕົກຫຼຸມ ຂຶ້ນບໍ່ໄດ້ ແບບວ່າຕົກຂີ້ຕົມວ່ານັ້ນ ແບບ ໂດຍ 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 ລົ້ມລົງແບບຈົມ ໂດຍ ເຫຼືອແຕ່ຄໍນີ້ແຫຼະເນາະ. ໂດຍ ມັນຂຶ້ນບໍ່ໄດ້. ໂດຍ ເພິ່ນກໍເລີຍວ່າຈຳເປັນແບບ ມັນກໍຕ້ອງສູ້ທົນໄປ ຈົນເພິ່ນວ່າໄປກິນເຂົ້າຢູ່ວັດຢູ່ວາ. ໂດຍ ຈົນວ່າຄາບໍ່ອັນນັ້ນເນາະ ກະ 3 ເດືອນຢູ່ວ່າ ເຖິງວ່າບໍ່ລືມບຸນຄຸນທີ່ວ່າກິນເຂົ້າກົ້ນບາດເພິ່ນເນາະ. ກິນເຂົ້າຢູ່ວັດ ຈົນເທົ່າປັດຈຸບັນນີ້. ກິນວ່າບໍ່ກິນເຂົ້າຢູ່ວັດ ຊິກິນໃສເຈົ້າບໍ່ຢາກບາດ. ຊິໄປຫາເອື້ອຍນ້ອງ ເອື້ອຍນ້ອງກໍມີຢູ່ເນາະ. ເອີ ມີຢູ່ ແຕ່ວ່າເພິ່ນກໍ ຄອບຄົວເພິ່ນ ເພິ່ນກໍເຫັນເຮົາບໍ່ມີ ເພິ່ນກໍ ແຕ່ກີ້ນະ ຊ່ຳວ່າ ກໍບໍ່ແມ່ນວ່າ ຂໍໂທດເນາະ ພີ່ນ້ອງ ທ່ານໝໍກໍຊ່ຳວ່າເພິ່ນຕັດຫາງປ່ອຍວັດ ທ່ານໝໍ. ໂດຍ ໂດຍ ກໍປະມານນັ້ນນະ. ໂດຍ ກໍບໍ່ແມ່ນວ່າດູຖູກເພິ່ນດອກ ກໍມັນເລື່ອງຈິງເນາະ. ເຂົາເພິ່ນວ່າຂ້ານ້ອຍນີ້ບໍ່ຟັງຄວາມເຂົາ. ອໍ ຈັກຈະໃຫ້ຟັງແນວໃດ ຟັງເຮົາກໍບໍ່ໄດ້ເອົາຫຍັງໃຫ້ເຮົາ ເຮົາກໍບໍ່ມີບາດ. ຈັກຈະໃຫ້ຟັງວ່າໃດ ເຂົາເລີຍບໍ່ຢາກເບິ່ງແບບນີ້. ບໍ່ຢາກເບິ່ງ ບໍ່ຢາກ ບໍ່ຢາກລ້ຽງ. ບໍ່ຢາກລ້ຽງ ຂອງເຮົາບໍ່ມີຫຍັງເດ້. ອໍ ບໍ່ມີຫຍັງ ບໍ່ໄດ້ມີຫຍັງ ແຕ່ວ່າເກີດມາ ແຕ່ເກີດມາແລ້ວກໍບໍ່ໄດ້ມີຫຍັງ. ດິນດອນຕອນຫຍ້າແຕ່ກີ້ບໍ່ມີບໍ່? ແຕ່ກີ້ຫັ້ນນະ ມີ ມີແລ້ວກໍ ກໍເວົ້າແລ້ວ ເລົ່າໃຫ້ຟັງໜ່ອຍໄດ້ບໍ່? ຈັກເລັກຈັກນ້ອຍເລົ່າໃຫ້ຟັງ. ໄດ້ຢູ່ ມີແລ້ວກໍມາເອົາລູກເອົາເມຍຜູ້ນີ້ ໄດ້ລູກ. ບໍ່ ແຕ່ກີ້ນະ ດິນດອນນີ້ເຈົ້າສ້າງມານະ ເຈົ້າສ້າງກັບເມຍເກົ່າບໍ່ ຫຼືວ່າຈັ່ງໃດ? ເອີ ກັບເມຍເກົ່າ. ອໍ ກໍມີ ແລ້ວກໍ ສ້າງມາ ແລ້ວກໍເອົາຜູ້ໃໝ່ກໍໄດ້ຂາຍໄປແຕ່ງເມຍຫັ້ນແລ້ວ. ແຕ່ວ່າຊື້ກັບຜູ້ເກົ່າ ແລ້ວກໍມາສ້າງມາ ແລ້ວກໍເມຍຜູ້ເກົ່າເສຍແມ່ນບໍ່? ແລ້ວກໍເຈົ້າກໍໄດ້ຊື້ດິນຊື້ດອນໄວ້ເນາະ ແລ້ວກໍຂາຍປົວລູກປົວເມຍນຳ. ຂາຍ ກໍຈະໄດ້ເມຍກໍຂາຍ ມີຂາຍເບິດແລ້ວ ມັນໄປແຕ່ງເມຍນີ້. ບັດເຫຼືອເລັກເຫຼືອນ້ອຍກໍ ບັດຊິເອົາເມຍໃໝ່ ເຮົາບໍ່ມີເງິນແຕ່ງ ບັດຂາຍແຕ່ງເມຍອີກ. ຂາຍເບິດ ບາດນີ້ໝົດ ບໍ່ເຫຼືອຫຍັງ ບໍ່ມີຫຍັງບາດນີ້ ເຫຼືອແຕ່ໂຕລຳຈ້ອນ. ເອີ ລອງເດີ ໄອ້ນ້ອງເອີຍ ໃຜຈະພົບ. ອໍ ເຫຼືອແຕ່ໂຕລຳຈ້ອນ ມາປານນີ້ກະ ມັນເປັນແລ້ວຈັ່ງ ເທົ່າປານນີ້ເນາະ. ກໍເປັນເຮືອນເປັນຊານນັ້ນແຫຼະເນາະ ກໍວ່າຈະຢູ່ຈະເຊົານຳຫັ້ນແຫຼະ ກໍບໍ່ໄດ້ຕີເຂົາດອກ ຕີເຮົາເອງ. ເປັນຊິຕີໝູ່ ໂອ້ຍ ດີແທ້ເຈົ້າ ບໍ່ແມ່ນຕີເຮົາເອງ. ເຈົ້າຕີຕົວເອງເນາະ ຕີຕົວເອງ. ລະຢ່າ ບໍ່ເປັນນຳຕົວເອງລະຢ່າ. ໂດຍ ເປັນຊິຕີໝູ່ ມັນຊິຍ້ອງວ່າເຮົາດີໂພດນະ ເວົ້າຄວາມຈິງໄດ໋. ແລ້ວຕີເຮົາເອງ ເຮົາບໍ່ເປັນນຳເຮົາລະຢ່າ. ຄືວ່າເຮົາດີ ຊ່ຳເຮົາດີພໍສຳລັບເຂົາບໍ່ໄດ້. ເປັນໃຜຈະຄົບແລ້ວໄປແລ້ວເດີ ມີຫຍັງກໍໄປໃຫ້ເມຍເບິດ ເຈົ້າເບິດແລ້ວກໍຊິໄປທາງໃດເຈົ້າບາດນີ້? ເຂົາໜີປະແລ້ວ ຢູ່ໃສບາດນີ້? ເຈົ້າໝົດແລ້ວເຂົາກໍໄລ່ເຈົ້າໜີແບບນີ້ບໍ່? ແນ່ ລອງເບິ່ງເດີ ພົບໂລດ. ພົບໂລດ ເຫັນໂລດ ເຈົ້າກໍໄຫ້ອ້າງແຫຼະ. ລູກກໍບໍ່ມີ ເມຍກໍບໍ່ເຫັນບາດນີ້. ເງິນເຈົ້າກໍບໍ່ມີບາດນີ້ ເຂົ້າກິນເຈົ້າກໍບໍ່ມີ ພົບພໍ້ແລ້ວບໍ່ບາດນີ້? ຫຼອກລໍ້ຢູ່ບາດນີ້ ຖືກຊະກ່ອນ ໃຫ້ຖືກຊະກ່ອນ ວ່າຈັ່ງເວົ້າໄດ້. ຂ້ອຍພົບແລ້ວ ບໍ່ໃຫ້ພົບ ບໍ່ໃຫ້ພໍ້ ທາງເວັ້ນຫາກບໍ່ມີ. ໄອ້ນ້ອງເອີຍ ຂ້ອຍພົບແລ້ວ ແລ້ວ ແບບວ່າຊາບຊຶ້ງ ແບບທ່ານໝໍນີ້ກະຮູ້ສຶກ ຕອນນີ້ກັບຕອນນັ້ນຮູ້ສຶກເປັນແນວໃດ ຄວາມຮູ້ສຶກ? ເອີ ໄກກັນຫຼາຍ. ໄກກັນບໍ່? ຫ່າງກັນເໝືອນຟ້າກັບດິນເລີຍເນາະ. ເອີ ປະມານນັ້ນ. ເອີ ວັນນີ້ຫັ້ນ ໃຜຊິເວົ້າແນວໃດກໍຢ່າ ໃຜຊິຢາກວ່າແນວໃດກໍວ່າໄປ. ກໍວ່າ ກໍວ່າ ຢາກແນວໃດກໍແນວ ເຊີຍຢູ່ ຢູ່ເຮືອນເຮົາ ຢູ່ເຮືອນເຮົາເອງ ຢູ່ດິນເຮົາເອງ ເປັນຫຍັງໃຫ້ເປັນອັນນີ້ ຂ້ອຍກໍວ່າ ມີກໍກິນ ມີກໍກິນ ບໍ່ມີກໍຢູ່ ບໍ່ມີກໍຢູ່. ຂ້ອຍ ຖ້າບໍ່ມີອີ່ຫຼີນີ້ ຊິໄປຂໍເຂົາບໍ່? ກໍຫາແຫຼະ ຫາຊະກ່ອນ. ຫາແນວໃດ? ເອົ້າ ຫາຮັບຈ້າງທຳງານນະ ມີບ່ອນຢູ່ແຫຼະ. ເອົາ ຫາແນວ ເຈົ້າບໍ່ແຂງແຮງແບບນີ້ແລ້ວ. ເອີ ກໍຊິຈຳເປັນແຫຼະ ບໍ່ແຂງແຮງ ວັນນີ້ກໍຊິຈຳເປັນ. ຄັນວ່າເຈົ້າແຂງແຮງ ຍັງວ່າ ເອີ ໄປຫາທຳງານທຳການ ແບບນັ້ນມັນກໍຍັງຄື ເຈົ້າບໍ່ແຂງແຮງແບບນີ້ ເຈົ້າລຸກລົ້ມ ລົ້ມໝອນນອນເສື່ອແບບນີ້ ກໍຊິໄດ້ຂໍຄືເກົ່າຫັ້ນແຫຼະ ບໍ່ປະຕິເສດ ຕົວນີ້ກໍຕ້ອງ ມັນຈຳເປັນເດ້ ສົມມຸດວ່າມັນບໍ່ມີນີ້ເດ້ເນາະ. ໄດ້ຂໍກິນ ສົມມຸດວ່າ ເອີ ເພິ່ນບໍ່ຊ່ອຍແລ້ວ ຫຼືວ່າສົມມຸດວ່າເພິ່ນບໍ່ຊ່ອຍມາແລ້ວ ເພິ່ນຊ່ອຍໄດ້ຊ່ຳນີ້ ເພິ່ນກໍໃຫ້ເຈົ້າຢູ່ຊ່ຳນີ້ ແລ້ວກໍໃຫ້ເຈົ້າຫາຢູ່ຫາກິນເອງ. ໂດຍ ມັນກະຈຳເປັນຕ້ອງອັນນັ້ນໄດ້ ທ່ານໝໍ ຕ້ອງຂໍໄດ້ ຖ້າວ່າບໍ່ໄດ້ນະ ໄດ້ຂໍນຳ ບໍ່ໄດ້ອັນນັ້ນກໍຂໍນຳເອື້ອຍນຳນ້ອງ ນຳລູກນຳຫຼານ ກະມັນໃຫ້ເທົ່າໃດ ນຳບ້ານນຳເມືອງນີ້ແຫຼະ ກໍຊິຂໍນະ ຈຳເປັນຂໍ ບໍ່ຕັດພິເສດຂໍ ກໍຊິຂໍນະ ເຮົາບໍ່ມີ ເຈົ້າຊິຄິດວ່າເຈົ້າຊິເຮັດຄືເກົ່າ ບໍ່ຄິດບໍ່ວ່າ ຢ້ານເພິ່ນເວົ້າເພິ່ນວ່າ ສົມມຸດວ່າ ບໍ່ຄິດ ດຽວນີ້ນະ ດຽວນີ້ຫັ້ນໃດ ດຽວນີ້ບໍ່ຄິດດອກ ພໍຊິບໍ່ຄິດນີ້ ເຮົາກໍໄດ້ບໍ່ຢູ່ບໍ່ເຊົາແດ່ແລ້ວນະ ເຮົາບໍ່ມີ ເຮົາກໍຂໍດ້ວຍຄວາມສັດຊື່ເນາະ ຂໍ ໝູ່ໃຫ້ລະເອົາ ໝູ່ໃຫ້ລະຢ່າ ຄັນເຮົາມີເຫື່ອມີແຮງຄືແຕ່ເກົ່າ ເຮົາກໍຈຳເປັນ ເຮົາກໍຕ້ອງໄປເຮັດວຽກເຮັດງານເນາະ ເຮັດວຽກເຮັດງານ ຫາກິນ ຫາກິນ ເຮືອນກໍມີ ດິນກໍມີ ຕົວໃດມັນບໍ່ມີ ເຮົາກໍຫາເພີ່ມເຕີມໃຊ້ເນາະ ຄັນເຮົາແຂງແຮງ ແຂງແຮງ ບໍ່ແຂງແຮງແບບນີ້ເຮັດຫຍັງບໍ່ໄດ້ເດ້ ບໍ່ສາມາດຊ່ວຍຕົວເອງຍັງບໍ່ໄດ້ ຊ່ວຍຕົວເອງຍັງບໍ່ໄດ້ ແມ້ຊິຈົກເຂົ້າໃສ່ປາກເຈົ້າຂອງຍັງຍາກນະ ປັດຈຸບັນ ແມ່ນບໍ່ລະ? ມັນຍັງເຄັ່ງຍັງນັ້ນຢູ່ ທ່ານໝໍວ່າ ທ່ານໝໍບໍ່ປະຕິເສດວ່າເຈົ້າຂອງຍັງເຮັດບໍ່ໄດ້ຕອນນີ້ນະ ເຮັດບໍ່ໄດ້ ຍອມ ຍອມຂໍເນາະ ຄັນວ່າມັນອັນນັ້ນອີ່ຫຼີກໍຍອມຂໍ ຍອມແຫຼະ ຍອມແລ້ວ ບໍ່ໄດ້ຍອມ ມັນວ່າມັນບໍ່ມີແລ້ວ ເປັນຂອງບໍ່ຢາກວ່ານີ້ ເຈົ້າຂອງກໍເຮັດບໍ່ໄດ້ ເຮັດບໍ່ໄດ້ ມັນກໍຊິຂໍໄດ້ ເພິ່ນໃຫ້ຊ່ຳໃດກໍກິນເນາະ ກິນ ຈອກໜຶ່ງກໍເອົາ ສອງຈອກກໍເອົາ ເອົາ ພໍໄດ້ປະທັງຊີວິດ ຕໍ່ລົມຫາຍໃຈຂຶ້ນ ສືບມື້ສືບວັນໄປ ຄັນຊິໄປຊື້ ມານອນຜູ້ດຽວນີ້ ຢູ່ຜູ້ດຽວນີ້ ເປັນຈະເອົາໝູ່ເອົາຜູ້ນັ້ນມານອນນຳ ເຂົາບໍ່ນອນນະ ເຂົາບໍ່ແມ່ນເຮືອນຂ້ອຍ ແລ້ວກໍແລ້ວແຫຼະບາດນີ້ ເອີ້ນເຈົ້າ ກໍເຈົ້າໄປນອນໄປຢູ່ ຈຳເປັນຢູ່ບາດນີ້ ຈຳເປັນຢູ່ ຈຳເປັນແນວນັ້ນເນາະ ເຂົ້າກັນເດ້ ເຂົ້າກັນ ເທົ່ານັ້ນແຫຼະ ນີ້ເດ້ ເພິ່ນເອົາມາ ມັນກໍໝົດແລ້ວ ກໍດົນເຕີບແລ້ວ ເຂົາຊິເບິດກະນີ້ 5 6 7 ມື້ ຫຼື 10 ມື້ ເພິ່ນບໍ່ຈັກ ມັນກໍຫຼາຍສິ່ງຫຼາຍຢ່າງເດ້ ຊ່ຳນັ້ນກໍຈະກິນຄົນດຽວບໍ່ໝົດດອກ ຫຼາຍມື້ແລ້ວ ເຈົ້າມາຈອກໜຶ່ງນີ້ກິນບໍ່ໝົດດອກ ຖ້ວຍໜຶ່ງກິນບໍ່ໝົດດອກ ຖ້ວຍໜຶ່ງ ໜຶ່ງບໍ່ເຊົ້າ ບໍ່ແລ້ວບໍ່ແລງ ເຈົ້າຊິກິນຫຍັງ? ຫຍັງກະ ເຈົ້າແຂງແຮງຄືແຕ່ເກົ່າ ຍັງວ່າໄປຫາການກົບການຂຽດ ຍິງນົກຍິງໜູ ເພາະວ່າໄປຫາປູຫາປາໜ້າຝົນແບບນີ້ກະ ນີ້ກໍໄປບໍ່ໄດ້ ຂະໜາດຊິຊ່ອຍຕົວເອງຍັງຍາກຫັ້ນນະ ທ່ານໝໍ ວັນນີ້ແຫຼະ ງົມໆ ທ້າວໆ ຕະເກງກັນນີ້ ໄປຕະເກງນອນ ກິນແລ້ວກະຢູ່ແລ້ວກະນອນເນາະ ນອນ ໄປບໍ່ໄດ້ບາດນີ້ ໄປໄດ້ລະ ໄປກໍໄປບໍ່ໄດ້ ຊ່ອຍຕົວເອງກໍຍັງຊ່ອຍຕົວເອງຍາກ ຊ່ອຍຕົວເອງກໍຍັງຍາກ ຍັງຍາກ ຍັງລຳບາກເນາະ ຍັງລຳບາກຢູ່ ຄັນຊິວ່າຊິໃຫ້ທ່ານໝໍໄປເຮັດວຽກເຮັດງານ ກໍຢາກເຮັດເນາະ ໃນໃຈຄູ່ມື້ນີ້ ຢາກເຮັດນັ້ນແຫຼ້ວ ເຮືອນມີປານນີ້ ທ່ານໝໍຊິບໍ່ຢາກເຮັດຫຍັງ ບໍ່ ຢາກ ຢາກໄປນະ ເຮັດນັ້ນໄປ ໃຜຊິໄປຊ່ອຍເຈົ້າຕະຫຼອດຊີວິດແມ່ນບໍ່ລະ? ແມ່ນ ໂດຍ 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 ຄົນເຮົາຊ່ອຍຊ່ຳເພິ່ນຊ່ອຍໄດ້ ເຈົ້າຕັ້ງໂຕໄດ້ເລັກນ້ອຍ ເຈົ້າກໍຕ້ອງສ້າງຕ້ອງແປງເອງແມ່ນລະວະ? ໂດຍ ໂດຍ ຄັນວ່າຍັງແຂງແຮງຄືເກົ່າແມ່ນບໍ່? ໂດຍ ຄັນເຈົ້າເຮັດບໍ່ໄດ້ແບບນີ້ ມັນກະ ເພິ່ນຊ່ອຍກະຖືວ່າບຸນເຈົ້າຍັງຫຼາຍ ໂດຍ ເພິ່ນຊ່ອຍໄດ້ຊ່ຳນີ້ ຊື້ເຂົ້າຊື້ນ້ຳໃຫ້ເຈົ້າແຕ່ລະເທື່ອແຕ່ລະຫຍັງ ກໍຖືວ່າບຸນເຈົ້າມີຫຼາຍເດ້ທ່ານໝໍ ໂດຍ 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 ຄົນເຮົາກະຍ້ອນເຈົ້າບໍ່ເຮັດຫຍັງບໍ່ໄດ້ ເຂົາວ່າ ແມ່ນ ເພິ່ນຍັງຊ່ອຍ ກໍເພິ່ນກໍເບິ່ງໂຕນັ້ນແລ້ວ ແມ່ນເລີຍ ດຽວນີ້ເຮັດຫຍັງຍັງບໍ່ໄດ້ ເຮັດຕາມຫຍັງກໍຍັງບໍ່ໄດ້ ແມ່ນແຕ່ເຈົ້າບໍ່ໄດ້ເວົ້າວ່າຊ່ອຍຢ່າງອື່ນ ອີ່ຫຼີ ຈົກເຂົ້າຕັກນ້ຳໃສ່ປາກນີ້ນະ ມັນຍັງ ເຮົາເຫັນເຮົາກໍຍັງ ມັນກໍຍັງບໍ່ໄດ້ນະ ຍັງໄຂຂວດນ້ຳບໍ່ໄດ້ຢູ່ ມັນຍັງ ແມ່ນ ແຂງແຮງ ແມ່ນເຈົ້າຊິຍ່າງໄປນີ້ກໍກະເຢັບກະເຢັບໄປນີ້ ເພື່ອຊິຮອດນັ້ນກໍ ບໍ່ງ່າຍ ໂອ້ຍ ກໍບໍ່ງ່າຍ ເຈົ້າກໍຖືວ່າສູ້ຊີວິດອີກຄົນໜຶ່ງເດ້ທ່ານໝໍ ໂດຍ ເຈົ້າວ່າເຈົ້າບໍ່ສູ້ ສູ້ຊີວິດ ສູ້ແຫຼະ ພະຍາຍາມເດີນ ພະຍາຍາມອອກກຳລັງກາຍ ບໍ່ແມ່ນວ່າເຮົາເຮັດ ເຮົາເປັນແບບນີ້ ເຮົາຊິນອນຖ້າກິນຢ່າງດຽວ ມັນກໍບໍ່ໄດ້ ໃຜຊິມາລ້ຽງເຮົາ ນອນກໍລ່ອຍເລີຍແລ້ວ ໄປບໍ່ໄດ້ ລຸກບໍ່ເປັນ ຕາຍບັດດຽວເລີຍ ບັດນີ້ລ່ອຍແຮງ ຊິໄປຊິເບິ່ງບັດ ດຽວນີ້ບັດພໍໄດ້ກະຊັບກະເສີບໄປໄດ້ ໃຊ່ແນ່ ຍັງວ່າ ໃຊ່ແນ່ໜຶ່ງ ໄປຫັດກະບໍ່ມີ ເຮົາກະໄປຂໍເຂົາ ເຂົາກະໃຫ້ ໂດຍ ຄັນວ່າມັນຈຳເປັນອີ່ຫຼີ ແມ່ນລະວ່າ ໂດຍ ຖ້າມັນບໍ່ຈຳເປັນກະ ເຮົາກໍບໍ່ຂໍເນາະ ຫຍັງຄືກັນ ນີ້ແຫຼະຊີວິດຂອງຄົນ ທີ່ວ່າ ກໍຖືວ່າສຸດໆອີກ ທ່ານໜຶ່ງແຫຼະພີ່ນ້ອງເອີຍ ທີ່ວ່າທ່ານໝໍເປັນແບບນີ້ ກະລາວກະບໍ່ໄດ້ອັນນັ້ນດອກ. ແຕ່ກີ້ນະ ລາວກະໄຫ້ຮ້ອງທ້ອງແຕກຫັ້ນແຫຼະພີ່ນ້ອງເອີຍ. ໄຫ້ຍ້ອນຫຍັງ? ຍ້ອນຄິດຫຼາຍ ຍ້ອນເຈົ້າຂອງຢູ່ໃສກະລຳບາກເນາະທ່ານໝໍ. ລຳບາກແຮງ. ຢູ່ໃສກະລຳບາກ ຢູ່ໃສກະຍາກຫັ້ນນະ. ຖືວ່າຍາກໄດ໋ເນາະ. ຍາກ ບໍ່ພື້ນກະຍາກ. ຢູ່ໃສບໍ່ມີບ່ອນຢູ່ ເທື່ອເຂົາກໍບໍ່ຢູ່. ຢູ່ໃສກໍຖືວ່າຢູ່ຍາກພີ່ນ້ອງເອີຍ. ເຂົາບໍ່ຢູ່. ຢູ່ໃສເຂົາກໍບໍ່ໃຫ້ຢູ່ແຕ່ກີ້ນະ ຢູ່ຫັ້ນກະຍາກ ຢູ່ນີ້ກະຍາກ. ແລ້ວບັດນີ້ຫັ້ນກະຢູ່ຍາກ ບໍ່ກະສະບາຍແດ່ ບັດໝູ່ຄູ່ບ້ານເມືອງກໍຈັກມາທາງໃດກໍແວ່ຫຼິ້ນແວ່ລົມນຳ. ກໍບໍ່ໄດ້ຕິໄດ້ທານໝູ່ດອກ ເຮົາກໍຢູ່ພາສາເຮົາ. ເຮົາກໍຢູ່ ສຳລັບເຮົາຢູ່ໄດ້ເນາະ. ສຳລັບເຮົາຢູ່ໄປນີ້ແຫຼະ. ນອນຜູ້ດຽວກໍນອນໄປອັນນີ້ນະ. ບໍ່ນອນບໍ່ຢູ່ເຮັດໃດ? ມັນຕ້ອງຈຳເປັນແຫຼະເນາະ. ຊິຫາໃຜບາດນີ້? ເຈົ້າຊິຫາໃຜມາຢູ່ມາເຊົານຳ? ຢູ່ນຳເຂົາບໍ່ມາເຂົາ.